ສະບາຍດີ ສະບາຍດີທຸກຄົນເນາະ ສະບາຍດີຍາມແລງເດີເນາະ. ເອົ້າ ມື້ນີ້ກໍບໍ່ມີອີ່ຫຍັງເນາະ ມາຢາມສວນທຸກຄົນ ມາຢາມສວນຍາມແລງເນາະ ຫຼັງຈາກຝົນຕົກ ຝົນເຊົາຕົກເນາະ ມາເບິ່ງສວນ ບັນຍາກາດໃນສວນ ນີ້ເດີທຸກຄົນ ງາມບໍ່? ເບິ່ງສວນມັນ ນີ້ມັນເຮົາ ມັນເສຍຫຍ້າແລ້ວເນາະ ຕັດຫຍ້າແລ້ວ ທີ່ຮຽບຮ້ອຍ. ດຽວຈະພາທຸກຄົນໄປເບິ່ງວ່າຢູ່ສວນມີຫຍັງແດ່. ບໍ່ອຶດເນາະ ຢູ່ສວນນີ້ ມີແຕ່ແນວກິນນະຢູ່ສວນ. ນີ້ຍອດບັກຮະ ກິນກັບແກງໜໍ່ໄມ້ ສຸດຍອດເລີຍນີ້. ບໍ່ໄດ້ມີແຕ່ສວນມັນເດີ ສວນເຮົາ ມີແຕ່ແນວກິນນີ້. ກຳລັງຊິເປັນໝາກເນາະ ເປັນດອກ ໝາກຫຍັງວະເຂົາເອີ້ນ ຂ້ອຍບໍ່ຈັກຊື່ນະ ໝາກຫຍັງວະ ໃຜຮູ້ບອກແດ່ນີ້. ຄືເຂົາເອົາໄປກິນນະ ເອົາໄປໜຶ້ງ ເອົາໄປຕົ້ມ ເອົາໄປເຮັດແກງເຮັດຫຍັງນະ ນີ້ແຫຼະເນາະ ເຕັມເລີຍ ກຳລັງຊິເປັນໝາກເດ້ນີ້ ມີແຕ່ດອກ ທັນໄດ້ເປັນໝາກ ກຳລັງເລີ່ມ. ນີ້ສວນເຮົາ ບໍ່ອຶດ ແຕ່ແນວຊິກິນເນາະ. ນີ້ບັກພິກ ປູກເອງ ປູກເອງກັບມືເລີຍໂຕນີ້. ຍັງບໍ່ທັນໄດ້ສຸກເນາະ ປາມັນແກ່ ມັນຈັ່ງເຜັດສະໃຈ. ນີ້ມີແຕ່ສວນໝາກພິກເດ້ນີ້ ບໍ່ໄດ້ມີແຕ່ສວນມັນຢ່າງດຽວເດ້ເຈົ້າ. ເບິ່ງພິກ ດົກເຕັມເລີຍເນາະ ນີ້ ບໍ່ໄດ້ຊື້ນະ ຢູ່ສວນນີ້ ມີຄົບ. ໂອ້ຍ ມີແຕ່ສວນໝາກພິກເບິດ ແມ່ນເບິດເດ້ນີ້ ເຕັມເລີຍ. ບັນຍາກາດຍາມແລງ ສວນມັນ ຊີ້ແຫຼະ ຢູ່ໄຮ່ຢູ່ສວນ ບໍ່ມີອີ່ຫຍັງ. ພາເບິ່ງໝາກພິກ ກຳລັງເຕັມເລີຍນີ້. ແມ່ນເບິດ. ບັກເຂືອກໍມີເດ້ເຈົ້າ. ນີ້ພາໄປເບິ່ງບັກເຂືອເນາະ ເຂືອກໍຫຼາຍຢູ່ ພໍໄດ້ກິນເດ້ ພໍໄດ້ຂາຍບໍ່ໄດ້ເນາະ ປູກເອົາໄວ້ສ່ຳກິນ. ເຂືອກໍງາມໆ ນັ້ນ ນີ້ທຸກຄົນ ມາເບິ່ງບັກເຂືອຂ້ອຍ ນີ້ ປູກເອງກັບມືເນາະ. ນີ້ຊິເອົາມາກິນເບິ່ງ ປອດສານພິດເນາະ ເດັດປຸບກິນປັບ. ກິນກັບປົ່ນກັບແຈ່ວສຸດຍອດລະ. ແມ່ນເບິດເດ້ ໂອ້ ນີ້ທຸກຄົນ ໄອ້ຍະ ເກັບເອົາເນາະ ເອົາໄປຕຳ ແຊບເດ້ນີ້. ຫຼາຍ ພໍໄດ້ກິນ. ທຳມະຊາດ ປອດສານພິດ ເກັບປຸບກິນປັບ. ຕຳບັກເຂືອ ເບິ່ງເຈົ້າ ນີ້ໝາກມັນ ບໍ່ເກັບເນາະ ເພາະວ່າມັນຫຼາຍ ມັນຫຼາຍເດນີ້. ຕິມີແຕ່ໝາກ ຄ່ອຍໄດ້ກິນນະ ເຈົ້າ ເຕັມເບິດເດ້ກົກມັນ. ປູກທຳມະຊາດເດີນີ້ເດີ ບໍ່ໄດ້ໃສ່ຫຍັງ ພໍໄດ້ກິນ ແຕ່ບໍ່ຄ່ອຍໄດ້ກິນເນາະ ບໍ່ຄ່ອຍໄດ້ມັກກິນປານໃດ ມັນບໍ່ຈັກຊິກິນກັບອີ່ຫຍັງຫັ້ນນະ. ເຕັມເບິດ ຈົນມັນສຸກຄາດິນ. ຕົວເນົ່າກໍເນົ່າເນາະ. ໂອ້ຍ ໝາກສຸກນະ ເຮົາຊິເກັບເອົາເມືອເນາະ ເອົາໄວ້ຕຳ. ເຕັມເບິດເດນີ້ ມີແຕ່ກົກ ແຕ່ໝາກເຂືອ. ບັນຍາກາດ ຊ່າງຊິກິນ. ໂອ້ ລ້ຽງຫຼາຍ. ໂອເຄທຸກຄົນ ນີ້ພໍເນາະ. ເອົາ ທຸກຄົນ ຄລິບນີ້ກໍບໍ່ມີຫຍັງເນາະ ຫາເລາະສວນ ມາເລາະມາຢາມເບິ່ງສວນເນາະ ເກັບໝາກຂໍໝາກເຂືອ ເກັບໝາກພິກ ເອົາໄວ້ເຮັດກິນແລງເນາະ. ຂ້ອຍຊິຕຳໝາກເຂືອກິນທຸກຄົນ. ຮູ້ສຶກວ່າຢາກກິນສົ້ມ ແຕ່ມັນບໍ່ມີໝາກສົ້ມ ເຮົາມີແຕ່ໝາກເຂືອ ເຮົາກໍຊິກິນໝາກເຂືອນີ້ແຫຼະ. ໄປທຸກຄົນ ເອົາ ຄລິບນີ້ກໍຈົບລົງເທົ່ານີ້ແລ້ວທຸກຄົນ. ຝາກກົດໄລກົດຕິດຕາມຊ່ອງໃຫ້ເນາະ. ເຈີກັນຄລິບຕໍ່ໄປທຸກຄົນ.